ມັດທາຍບົດທີ 5. ເມື່ອພະເຢຊູເຈົ້າເຫັນປະຊາຊົນຢ່າງຫຼວງຫຼາຍເຊັ່ນນີ້, ພະອົງຈຶ່ງຂຶ້ນໄປຍັງໂນນພູແຫ່ງໜຶ່ງ ແລະ ນັ່ງລົງທີ່ນັ້ນ, ແລ້ວພວກສາວົກຂອງພະອົງກໍມາເຕົ້າໂຮມກັນອ້ອມພະອົງ. ພະອົງໄດ້ຊົງຕັ້ງຕົ້ນສັ່ງສອນພວກເຂົາວ່າ, ຜູ້ໃດຍາກຈົນຝ່າຍຈິດວິນຍານກໍເປັນສຸກ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ຜູ້ໃດໂສກເສົ້າກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບການຊົງເລົ້າໂລມ. ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ຜູ້ໃດມີໃຈກະລຸນາກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບ. ຜູ້ໃດມີໃຈບໍລິສຸດກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ, ເພາະວ່າພະເຈົ້າຈະຊົງເອີ້ນຜູ້ນັ້ນວ່າເປັນບຸດ. ຜູ້ໃດຖືກຂົ່ມເຫງເພາະເຫັນແກ່ຄວາມຊອບທຳກໍເປັນສຸກ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ເມື່ອຄົນກ່າວນິນທາ ແລະ ຂົ່ມເຫງເຈົ້າທັງຫຼາຍ ແລະ ເວົ້າຄວາມຊົ່ວອັນບໍ່ຈິງທຸກຢ່າງຕໍ່ສູ້ເຈົ້າທັງຫຼາຍ ເພາະເຫັນແກ່ເຮົາ, ພວກເຈົ້າກໍເປັນສຸກ. ຈົ່ງເປັນສຸກ ແລະ ຈົ່ງຊົມຊື່ນຍິນດີເຖີດ, ເພາະພວກເຈົ້າມີບຳເໜັດອັນຍິ່ງໃຫຍ່ໃນສະຫວັນແລ້ວ. ບັນດາຜູ້ທຳນວາຍໃນສະໄໝກ່ອນກໍຖືກຂົ່ມເຫງຢ່າງດຽວກັນນີ້ແຫຼະ. ເຈົ້າທັງຫຼາຍເປັນເກືອສຳລັບມວນມະນຸດໂລກ, ແຕ່ຖ້າເກືອໝົດລົດເຄັມແລ້ວ, ຈະເຮັດໃຫ້ເຄັມຄືນໄດ້ອີກຢ່າງໃດ? ມັນບໍ່ມີຄ່າເສຍແລ້ວ. ດັ່ງນັ້ນ, ຈຶ່ງມີແຕ່ຈະໂຍນຖິ້ມໃຫ້ຄົນຢຽບຢ່ຳເທົ່ານັ້ນ. ພວກເຈົ້າເປັນແສງສະຫວ່າງສຳລັບໂລກນີ້. ເມືອງຊຶ່ງຕັ້ງຢູ່ເທິງເນີນພູກໍເປັນທີ່ບັງໄວ້ບໍ່ໄດ້. ບໍ່ຮ່ອນມີຜູ້ໃດເມື່ອໄຕ້ໂຄມໄຟແລ້ວ ຈະເອົາເຂົ້າໄວ້ໃນກະບຸງ, ແຕ່ເຄີຍຕັ້ງໄວ້ເທິງທີ່ສູງ ເພື່ອໃຫ້ສ່ອງແຈ້ງໃສ່ທຸກໆຄົນທີ່ຢູ່ໃນເຮືອນນັ້ນ. ໃນທຳນອງດຽວກັນນີ້ແຫຼະ, ຈົ່ງໃຫ້ແສງສະຫວ່າງທີ່ຢູ່ໃນພວກເຈົ້ານັ້ນສ່ອງແຈ້ງຕໍ່ໜ້າຄົນທັງຫຼາຍ, ເພື່ອວ່າພວກເຂົາຈະໄດ້ເຫັນຄຸນງາມຄວາມດີທີ່ພວກເຈົ້າເຮັດ, ແລະ ພວກເຂົາຈະສັນລະເສີນພະບິດາເຈົ້າຂອງພວກເຈົ້າທີ່ສະຖິດຢູ່ໃນສະຫວັນ. ຢ່າຄິດວ່າເຮົາມາເພື່ອລຶບລ້າງກົດບັນຍັດ ແລະ ຜູ້ທຳນວາຍ. ເຮົາບໍ່ໄດ້ມາລຶບລ້າງ, ແຕ່ມາເຮັດໃຫ້ສຳເລັດຄົບຖ້ວນ. ເຮົາບອກພວກເຈົ້າຕາມຄວາມຈິງວ່າ, ຕາບໃດທີ່ຟ້າ ແລະ ດິນຍັງຕັ້ງຢູ່, ແມ່ນແຕ່ເມັດ ຫຼື ຂໍ້ປີກຍ່ອຍອັນເລັກນ້ອຍທີ່ສຸດຂອງກົດບັນຍັດຈະບໍ່ຖືກລຶບລ້າງໄປ, ຈົນກວ່າທຸກສິ່ງຈະເກີດຂຶ້ນຄົບຖ້ວນ. ດັ່ງນັ້ນ, ຜູ້ໃດທີ່ເຮັດໃຫ້ກົດບັນຍັດຂໍ້ເລັກນ້ອຍທີ່ສຸດຖືກປະຕິເສດ ແລະ ທັງສັ່ງສອນຄົນອື່ນໃຫ້ປະຕິເສດ, ຜູ້ນັ້ນຈະເປັນຜູ້ນ້ອຍໃນອານາຈັກສະຫວັນ. ແຕ່ຜູ້ໃດທີ່ປະຕິບັດຕາມກົດບັນຍັດ ແລະ ສັ່ງສອນຄົນອື່ນໃຫ້ປະຕິບັດຕາມ, ຜູ້ນັ້ນຈະເປັນຜູ້ໃຫຍ່ໃນອານາຈັກສະຫວັນ. ເຮົາຈຶ່ງບອກພວກເຈົ້າວ່າ, ຖ້າການປະຕິບັດຂໍ້ຄຳສັ່ງຂອງພະເຈົ້າຂອງພວກເຈົ້າບໍ່ລື່ນກວ່າການປະຕິບັດຂອງພວກທຳມາຈານ ແລະ ພວກຟາຣິຊາຍແລ້ວ, ພວກເຈົ້າຈະເຂົ້າໄປໃນອານາຈັກຂອງພະເຈົ້າບໍ່ໄດ້. ເຈົ້າທັງຫຼາຍເຄີຍໄດ້ຍິນຄຳທີ່ມີກ່າວໄວ້ແກ່ຄົນບູຮານວ່າ, ຢ່າຂ້າຄົນ. ຖ້າຜູ້ໃດຂ້າຄົນ ຈະຕ້ອງຖືກນຳຂຶ້ນສານເພື່ອຕັດສິນລົງໂທດ. ແຕ່ເຮົາບອກເຈົ້າທັງຫຼາຍວ່າ, ຜູ້ໃດທີ່ໂກດຮ້າຍເຄືອງໃຈຕໍ່ອ້າຍເອື້ອຍນ້ອງຂອງຕົນ ຈະຖືກນຳຂຶ້ນສານເພື່ອຕັດສິນລົງໂທດ. ຜູ້ໃດທີ່ເອີ້ນອ້າຍເອື້ອຍນ້ອງຂອງຕົນວ່າ ຄົນໂງ່ຈ້າ ຈະຖືກນຳຂຶ້ນສານສູງເພື່ອຕັດສິນລົງໂທດ. ແລະ ຜູ້ໃດທີ່ເອີ້ນອ້າຍເອື້ອຍນ້ອງຂອງຕົນວ່າ ຄົນບ້າ, ຜູ້ນັ້ນຈະຕົກບຶງໄຟນະລົກ. ດັ່ງນັ້ນ, ເມື່ອເຈົ້າເອົາເຄື່ອງບູຊາມາຖວາຍທີ່ເທິງແທ່ນບູຊາ ແລະ ທີ່ນັ້ນເຈົ້າຄິດໄດ້ວ່າ ອ້າຍເອື້ອຍນ້ອງຂອງເຈົ້າມີຂໍ້ຂຸ່ນເຄືອງໃຈກັບເຈົ້າເພາະເລື່ອງໃດເລື່ອງໜຶ່ງ, ຈົ່ງວາງເຄື່ອງຖວາຍຂອງເຈົ້າໄວ້ຕໍ່ໜ້າແທ່ນບູຊາ, ແລ້ວກັບໄປຄືນດີກັບອ້າຍເອື້ອຍນ້ອງຂອງຕົນສາກ່ອນ, ຈຶ່ງກັບຄືນມາຖວາຍເຄື່ອງບູຊາຂອງເຈົ້າ. ຈົ່ງຮີບປອງດອງກັບຄູ່ໂຈດຂອງຕົນ ໃນຂະນະທີ່ຍັງຢູ່ກາງທາງນຳກັນ, ຢ້ານວ່າໂຈດນັ້ນຈະມອບເຈົ້າໄວ້ກັບຕຸລາການ ແລະ ຕຸລາການຈະມອບເຈົ້າໄວ້ກັບເຈົ້າໜ້າທີ່, ແລ້ວເຈົ້າຈະໄດ້ຖືກຂັງໄວ້ໃນຄຸກ. ເຮົາບອກເຈົ້າຕາມຄວາມຈິງວ່າ, ເຈົ້າຈະອອກຈາກຄຸກບໍ່ໄດ້ ຈົນກວ່າເຈົ້າໄດ້ຈ່າຍໜີ້ຄົບທຸກອັດ. ເຈົ້າທັງຫຼາຍເຄີຍໄດ້ຍິນຄຳທີ່ມີກ່າວໄວ້ວ່າ, ຢ່າຫຼິ້ນຊູ້ສູ່ຜົວເມຍທ່ານ. ແຕ່ຝ່າຍເຮົາ, ເຮົາບອກພວກເຈົ້າວ່າ, ຜູ້ໃດແນມເບິ່ງແມ່ຍິງດ້ວຍໃຈຄິດຢາກລ່ວງເກີນຍິງນັ້ນ, ຜູ້ນັ້ນໄດ້ຫຼິ້ນຊູ້ໃນໃຈກັບຍິງນັ້ນແລ້ວ. ຖ້າຕາເບື້ອງຂວາຂອງເຈົ້າເປັນຕົ້ນເຫດພາໃຫ້ເຈົ້າເຮັດບາບ, ຈົ່ງຄວັດອອກ ແລະ ໂຍນມັນຖິ້ມໃຫ້ໄກຈາກເຈົ້າເສຍ. ທີ່ເສຍອະໄວຍະວະສ່ວນໜຶ່ງໃນຮ່າງກາຍ ກໍດີກວ່າທັງໝົດຕົນຕົວຕ້ອງຖືກໂຍນຖິ້ມລົງໃນໝໍ້ນະລົກ. ຖ້າມືເບື້ອງຂວາຂອງເຈົ້າເປັນຕົ້ນເຫດ ພາໃຫ້ເຈົ້າເຮັດບາບ, ຈົ່ງຕັດອອກ ແລະ ໂຍນມັນຖິ້ມໃຫ້ໄກຈາກເຈົ້າເສຍ. ເສຍອະໄວຍະວະສ່ວນໜຶ່ງໃນຮ່າງກາຍ ກໍດີກວ່າທັງໝົດຕົນຕົວຕ້ອງຕົກໃນໝໍ້ນະລົກ. ຍັງມີຄຳກ່າວໄວ້ວ່າ, ຖ້າຜູ້ໃດທີ່ປະຮ້າງເມຍຂອງຕົນ, ໃຫ້ລາວເຮັດໜັງສືຢ່າຮ້າງໃຫ້ນາງ. ແຕ່ເຮົາບອກເຈົ້າທັງຫຼາຍວ່າ, ຖ້າຜູ້ໃດປະຮ້າງເມຍຂອງຕົນດ້ວຍເຫດຜົນອື່ນໃດ ນອກຈາກການຫຼິ້ນຊູ້ກັບຊາຍອື່ນ, ກໍເທົ່າກັບວ່າຜູ້ນັ້ນເຮັດໃຫ້ນາງຫຼິ້ນຊູ້ ເມື່ອນາງແຕ່ງງານໃໝ່, ແລະ ຜູ້ທີ່ແຕ່ງງານກັບນາງນັ້ນກໍມີຄວາມຜິດໃນຖານຫຼິ້ນຊູ້ເໝືອນກັນ. ອັນໜຶ່ງອີກ, ເຈົ້າທັງຫຼາຍໄດ້ຍິນຄຳທີ່ມີກ່າວແກ່ຄົນໃນສະໄໝບູຮານວ່າ, ຢ່າເຮັດຜິດຕໍ່ຄຳສາບານ, ແຕ່ຈົ່ງປະຕິບັດຕາມທີ່ຕົນໄດ້ສາບານໄວ້ກັບອົງພະຜູ້ເປັນເຈົ້າ. ແຕ່ບັດນີ້ ເຮົາບອກເຈົ້າທັງຫຼາຍວ່າ, ຢ່າສາບານເລີຍ. ຢ່າສາບານໂດຍອ້າງເຖິງສະຫວັນ, ເພາະສະຫວັນແມ່ນບັນລັງຂອງພະເຈົ້າ, ຫຼື ໂດຍອ້າງເຖິງແຜ່ນດິນໂລກ, ເພາະແຜ່ນດິນໂລກແມ່ນບ່ອນຮອງຕີນຂອງພະອົງ, ຫຼື ໂດຍອ້າງເຖິງນະຄອນເຢຣູຊາເລັມ, ເພາະນະຄອນເຢຣູຊາເລັມແມ່ນນະຄອນຂອງກະສັດຜູ້ຍິ່ງໃຫຍ່. ຢ່າສາບານໂດຍອ້າງໃສ່ແມ່ນແຕ່ຫົວຂອງເຈົ້າເອງ, ເພາະເຈົ້າເອງຈະເຮັດໃຫ້ຜົມຂາວ ຫຼື ດຳແມ່ນແຕ່ເສັ້ນດຽວກໍບໍ່ໄດ້. ແຕ່ຈົ່ງໃຫ້ຖ້ອຍຄຳຂອງເຈົ້າເປັນດັ່ງນີ້, ແມ່ນກໍວ່າແມ່ນ, ຫຼື ບໍ່ແມ່ນກໍວ່າບໍ່ແມ່ນ. ສ່ວນຄຳທີ່ເວົ້າເກີນກວ່ານີ້ແມ່ນມາຈາກມານຊົ່ວຮ້າຍ. ເຈົ້າທັງຫຼາຍກໍໄດ້ຍິນຄຳທີ່ກ່າວໄວ້ວ່າ, ຕາແທນຕາ, ແຂ້ວແທນແຂ້ວ. ແຕ່ເຮົາບອກພວກເຈົ້າວ່າ, ຢ່າແກ້ແຄ້ນຜູ້ທີ່ເຮັດຜິດຕໍ່ພວກເຈົ້າ. ຖ້າຜູ້ໃດຕົບແກ້ມເບື້ອງຂວາຂອງເຈົ້າ, ຈົ່ງປິ່ນໃຫ້ເຂົາຕົບແກ້ມເບື້ອງຊ້າຍດ້ວຍ. ຖ້າມີຜູ້ໃດຟ້ອງເອົາເສື້ອຊັ້ນໃນຂອງເຈົ້າ, ຈົ່ງໃຫ້ເຂົາເອົາເສື້ອຊັ້ນນອກດ້ວຍ. ຖ້າຜູ້ໃດຈະເກນເຈົ້າໃຫ້ແບກໄປ 1 ຫຼັກ, ຈົ່ງແບກໄປເຖິງ 2 ຫຼັກ. ເມື່ອຜູ້ໃດຂໍສິ່ງໃດນຳເຈົ້າ, ຈົ່ງໃຫ້ເຂົາ, ຢ່າປິ່ນຫຼັງໃສ່ຜູ້ທີ່ຂໍຢືມນຳເຈົ້າ, ຈົ່ງໃຫ້ເຂົາຢືມ. ເຈົ້າທັງຫຼາຍໄດ້ຍິນຄຳທີ່ມີກ່າວໄວ້ວ່າ, ຈົ່ງຮັກເພື່ອນບ້ານ ແລະ ຊັງສັດຕູ. ແຕ່ເຮົາບອກເຈົ້າທັງຫຼາຍວ່າ, ຈົ່ງຮັກສັດຕູຂອງເຈົ້າ ແລະ ພາວະນາອະທິຖານເພື່ອຜູ້ທີ່ຂົ່ມເຫງເຈົ້າ, ເພື່ອວ່າເຈົ້າທັງຫຼາຍຈະກາຍເປັນບຸດແຫ່ງພະບິດາເຈົ້າຜູ້ຊົງສະຖິດໃນສະຫວັນ. ເພາະພະອົງບັນດານໃຫ້ແສງຕາເວັນຂອງພະອົງສ່ອງໃສ່ທັງຄົນຊົ່ວ ແລະ ຄົນດີເໝືອນກັນ, ແລະ ໃຫ້ຝົນຕົກໃສ່ທັງຄົນທີ່ຊອບທຳ ແລະ ບໍ່ຊອບທຳ. ຖ້າເຈົ້າທັງຫຼາຍຮັກຄົນທີ່ຮັກພວກເຈົ້າແຕ່ເທົ່ານັ້ນ, ພວກເຈົ້າຈະໄດ້ຮັບບຳເໜັດຫຍັງຈາກພະເຈົ້າ? ແມ່ນແຕ່ຄົນເກັບພາສີກໍຍັງເຮັດຢ່າງນັ້ນບໍ່ແມ່ນບໍ? ຖ້າເຈົ້າຄຳນັບພີ່ນ້ອງຂອງຕົນເທົ່ານັ້ນ, ພວກເຈົ້າໄດ້ເຮັດຫຍັງດີລື່ນຄົນອື່ນແດ່? ແມ່ນແຕ່ຄົນບໍ່ເຊື່ອພະເຈົ້າກໍເຮັດເຊັ່ນນັ້ນເໝືອນກັນ. ດ້ວຍເຫດນັ້ນ, ເຈົ້າທັງຫຼາຍຕ້ອງເປັນຄົນດີທີ່ສຸດ, ເໝືອນຢ່າງພະບິດາຂອງເຈົ້າຜູ້ສະຖິດຢູ່ໃນສະຫວັນເປັນຜູ້ດີທີ່ສຸດ.